ທາງເຂົ້າຢູ່ໃສເດ້? ແມ່ນຫຍັງນີ້ ພໍ່ຄ້າມາແຕ່ໃສນະ? ທາງນັ້ນ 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 ຫຍັບໄປທາງພຸ້ນ ເຂົ້າທາງນັ້ນ. ແທ້ບໍ່? ໄວ້ບອກລາວໄດ໋ ລາວຢຽບຕະປູໄດ໋. ຢຽບຕະປູໄດ໋ ຢຽບຕະປູໄດ໋. ພໍ່ຄ້າມາແຕ່ໃສນະ? ຕຳມ່ວງເດີ ມ່ວງເດີ. ໂອ້ຍ ໂອ້ຍ ພໍ່ຄ້າມາແຕ່ບ້ານໃດ? ໂອ້ຍ ບອກ ໂອ້ຍ ເອົາ ວາງກ່ອນ ວາງກ່ອນ ພໍ່ຄ້າວາງກ່ອນຊະ. ໜັກດີເດ້ນີ້. ໂອ້ ຂາຍໝາກມ່ວງເນາະ. ຂາຍໝາກມ່ວງ. ໂອ້ ຊ່ວງນີ້ໝາກມ່ວງກໍລະບາດ. ຫາເພິ່ນເລີຍກໍໄດ້ຊະເດີ. ຫາເພິ່ນມາຍໍຊອຍມື້ ເດີ ບ່າວເດີ. ໂດຍໆ ພໍ່ຄ້າເດີ ພໍ່ຄ້າ. ເດີ ມາຍົກມາຍໍ ມາຄ້ຳມາຄູນມື້ ມາພໍ້ນີ້ໄດ້ຊະ. ໂດຍ ໂດຍ. ເອົາມາຄ້ຳມາຄູນແລ້ວເບິ່ງຊົງກໍຊິຄ້ຳຊິຄູນ. ນະ ຕັດພາບມາບັດນີ້ຄ່ຳມືດແດ່ເດີພີ່ນ້ອງເນາະ. ວັນເວລານີ້ບໍ່ໄດ້ຖ້າໃຜຈັກດີ້ເນາະ. ເຜີແປັບດຽວຄ່ຳມືດແຫຼະ. ຄ່ຳມືດຍັງບໍ່ພໍນີ້ເນາະ ມືດຄຶ້ມມາແລ້ວຝົນກໍຊິຕົກລັດທາງອີກເດ້ບາດນີ້ພີ່ນ້ອງເນາະ. ກະພົບເຈີກັນຢູ່ ນະ ສະຖານທີ່ ທີ່ເຮົາມາມອບສົ່ງປູນ ຮອບປະມານເກືອບທ່ຽງນີ້ແຫຼະພີ່ນ້ອງເນາະ ກະເປັນເຂດຂອງທາງອ້າຍອາດພີ່ນ້ອງເນາະ. ມື້ນີ້ກະໄປໄກທາງໃດກໍບໍ່ໄດ້ມື້ນີ້ພີ່ນ້ອງເນາະ ເພາະວ່າອອກຈາກນີ້ຊ່ວງທ່ຽງແລ້ວກໍມີວຽກ ຄຸຍວຽກແດ່ຈັກໜ່ອຍ ກະເລີຍໄປທາງໃດກໍບໍ່ໄດ້ພີ່ນ້ອງ. ວ່າຊິຂຶ້ນໄປທາງບ້ານສາວພອນ ບັດໄກປະມານ 80-90 ຫຼັກພຸ້ນແຫຼະເນາະ ຢູ່ພະລານພຸ້ນ. ຢ້ານມັນຄ່ຳພີ່ນ້ອງເອີຍ ກໍໄດ້ແວະເຂົ້າມານີ້ກ່ອນເນາະ ເພາະວ່າມີເພີ່ມເຕີມກໍຄືເລື່ອງສຳລັບທາງການຍົກຍໍເສົານີ້ແຫຼະພີ່ນ້ອງ ຈຳນວນຫົກຕົ້ນ. ດຽວຖາມທາງອ້າຍອາດກ່ອນເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າພີ່ນ້ອງ ໃນຊ່ວງຄ່ອຍຄ່ຳລົງແລງ ອາບນ້ຳອາບໃນມາກະກິນເຂົ້າກິນນ້ຳ ແລ້ວກະນອນພັກຜ່ອນແລ້ວບັດນີ້ພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເນາະ ບັນຍາກາດກະຢູ່ທົ່ງໄຮ່ທົ່ງນານີ້ ສຽງເປັດສຽງໄກ່ ຍາບຍາບ ຍາບຍາບຢູ່ເນາະ. ໂອ້ຍ ແບບທຳມະຊາດດີຫຼໍເດ້ພີ່ນ້ອງເນາະ. ເອົາເນາະ ກະດຽວພູດຄຸຍຖາມທາງອ້າຍອາດກ່ອນເນາະ ວ່າມີຫຍັງເພີ່ມເຕີມແດ່ເນາະ ແລ້ວກະທາງມີຫຍັງມາມອບແດ່ເນາະ. ດຽວອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ແລ້ວກະເບິ່ງ ນະ ສະຖານທີ່ ເບິ່ງທາງເສົານີ້ແຫຼະພີ່ນ້ອງເນາະ. ກະຖືວ່າຈະໄດ້ວັນເວລາທີ່ເພິ່ນຈະຕັ້ງແລ້ວບັດນີ້ເນາະ ຖືວ່າມານອນຢູ່ນີ້ກໍຫຼາຍເດືອນແລ້ວ ແລ້ວກໍນອນຢູ່ໝ່ອງທີ່ຈະໂຍກຍ້າຍທີ່ກ່ອນໜ້ານີ້ກໍເດືອນປາຍພີ່ນ້ອງເນາະ. ກໍຊິໄດ້ເຖິງວັນເວລາທີ່ຈະນຳເສົານີ້ຕັ້ງໄວ້ແລ້ວບັດນີ້ພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງ ພູດຄຸຍເບິ່ງນຳກັນເນາະ. ແຕ່ກ່ອນອື່ນ ໂອ້ ແມ່ນຫຍັງນີ້ເນາະ. ໂອ້ ທາງອ້າຍອາດເຄຍສະຖານທີ່ແລ້ວພີ່ນ້ອງເອີຍເນາະ. ເອົາ ດຽວເບິ່ງນຳກັນເນາະ. ເອົາເນາະ ມາຕໍ່ກັນທາງອ້າຍອາດພີ່ນ້ອງເອີຍ. ໂອ້ຍ ເອົາ ກຳລັງເບິ່ງເສົາຢູ່ນີ້ເນາະ. ໂດຍ. ເອົາ ສະບາຍດີ ເນາະ ສະບາຍດີເດີ ບ່າວຊຽງເດີ ສະບາຍດີເດີ FC ຊຽງໃຫຍ່ທີວີ ໂດຍ ໂດຍ ເດີ. ທາງເຂົ້າຢູ່ໃສເດ້? ແມ່ນຫຍັງນີ້ ພໍ່ຄ້າມາແຕ່ໃສນະ? ທາງນັ້ນ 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 ຫຍັບໄປທາງພຸ້ນ ເຂົ້າທາງນັ້ນ. ແທ້ບໍ່? ໄວ້ບອກລາວໄດ໋ ລາວຢຽບຕະປູໄດ໋. ຢຽບຕະປູໄດ໋ ຢຽບຕະປູໄດ໋. ພໍ່ຄ້າມາແຕ່ໃສນະ? ຕຳມ່ວງເດີ ມ່ວງເດີ. ໂອ້ຍ ໂອ້ຍ ຄືມືດແທ້ບໍ່? ໂອ້ຍ ບອກລາວເວີຍ ເຮົາຍັງຄືໝຸ່ນໄປແນວນັ້ນນະ. ເຂົ້າບໍ່ມີບໍ່ນີ້? ວ່າຢ່າໄດ໋ ໝຸ່ນເຂົ້າໄປໃສ່ນັ້ນ ຕົກເຈັບຫັ້ນ ບໍ່ໄດ້ຮັບຜິດຊອບເດ້ຫະ. ຢຽບຕໍປໍໄດ້ຫັ້ນນະ. ຂາຍໝາກມ່ວງ ຂາຍໝາກມ່ວງ. ຂາຍແນວໃດ? ຍັງ ອັນນີ້ຄ່ຳມືດກໍຍັງມາເລາະຂາຍໝາກມ່ວງຢູ່. ຂາຍໝາກມ່ວງ ຄືມືດແທ້ບໍ່? ຄ່ຳມືດກໍຍັງມາຂາຍໝາກມ່ວງຢູ່. ແມ່ນບໍ່? ເຈົ້າໃສ່ຫຍັງພໍ່ຄ້ານີ້ ຄືວ່າໃສ່ແວ່ນຕາບໍ່ຈັກ. ມັນຝົນຊິຕົກ. ເອີ ຝົນຊິຕົກ. ເບິ່ງແນວໃດ ເບິ່ງແນວໃດຮະ? ຮູ້ຈັກກັນບໍ່ ອາດ ຮູ້ຈັກກັນກັບລາວຢູ່ບໍ່? ຄຸ້ນໆຢູ່ໄດ໋ນີ້. ພໍ່ຄ້າມາແຕ່ບ້ານໃດນີ້ນະ? ໂອ້ຍ ເອົາ ວາງກ່ອນ ວາງກ່ອນ ພໍ່ຄ້າວາງກ່ອນຊະ. ໜັກດີເດ້ນີ້. ໂອ້ ຂາຍໝາກມ່ວງເນາະ. ຂາຍໝາກມ່ວງ. ໂອ້ ຊ່ວງນີ້ໝາກມ່ວງກໍລະບາດ ລະບາດໜັກຢູ່ໄດ໋ເນາະ. ມີທາງເຂົ້າບໍ່ນີ້? ຂາຍຕອນຄ່ຳແທ້ບັດນີ້ ເນາະ. ເອີ ນະ ມືດມາຄ່ຳ ຄ່ຳມືດເດ້ຫຼໍ ຍັງວ່າພໍ່ຄ້າກະ ຂາຍແນວໃດໝາກມ່ວງນີ້? ຖາມລາວເບິ່ງຢູ່ຫະ ມາແຕ່ບ້ານໃດເມືອງໃດນີ້? ບໍ່ແມ່ນລູກແນ່ນັ່ງແນ່ບໍ່? ໝາກລະພັນ. ໂອ້ ຂາຍເປັນໝາກ ບໍ່ໄດ້ຂາຍລູກແນ່ນັ່ງແນ່. ໂອ້ ພໍຈຶ່ງວ່າຄ່ຳມືດຈຶ່ງບໍ່ໄດ້ຂາຍເດ້ນີ້. ວ່າແລ້ວກໍນັບຂາຍແລ້ວເດ້. ຕາກໍຊິວ່າບໍ່ຢາກແຈ້ງປານໃດບໍ່. ບໍ່. ເອົ້າ ບ່າວຊຽງເພິ່ນຊິນັບຂາຍໄດ້ ບ່າວຊຽງ. ໄວ້ ເພິ່ນຊິນັບຂາຍໄດ້. ນັບຂາຍບໍ່? ເພິ່ນນັບຂາຍ ນັບຂາຍເປັນລູກເດ້ ເພິ່ນວ່າໝາກມ່ວງຊິເບິດແລ້ວຍາມນີ້ ວ່າຊັ້ນ. ໂອ້ຍ ເນາະ ໝາກລະພັນເດ້ ໝາກລະພັນ. ບໍ່ຂາຍເປັນໂລບໍ່ພໍ່ຄ້າ? ບໍ່ ນັບເອົາໝາກໂລດມາ. ອໍ ເບິດນີ້ຊິບໍ່ໄດ້ 2-3 ແສນພຸ້ນບໍ່ນີ້? ຈັ່ງວ່ານີ້ແຫຼະ ຊື່ໄດ້ ມັນມືດໄດ໋ນີ້ ເນາະ. ບໍ່ໄດ້ເດ້ ເບິດນຳພໍ່ຄ້າ. ໂອ້ ມັນໄປໃສບໍ່ໄດ້ເລີຍໄດ໋ ມື້ນີ້ນະ. ຄ່ຳມືດຢູ່ນີ້ແລ້ວມື້ນີ້ບໍ່? ຢູ່ນີ້ເລີຍ ນັບໂລດໄດ໋. ເອົາ ນັ່ງໃສ່ກັນເບິ່ງດູ. ເອົາ ໃສ່ເບິ່ງ ເບິ່ງ ເອົາ ນັບເບິ່ງ ນັບເບິ່ງ ນັ່ງນັບເບິ່ງດູ. ນັບຂາຍໂລດໄດ໋ບາດນີ້ນະ. ແມ່ຄ້ານີ້ກໍຄືຢາກບິນ ເນາະ. ແມ່ຄ້ານີ້ເອົາມາແຕ່ໃສພໍ່ຄ້ານີ້? ເກັບແຖວນີ້ແຫຼະ. ຫິວມັນມາເນາະ. ໂອ້ ແມ່ຄ້ານີ້ຄືແມ່ຄ້າຫາມນຳ. ວ້າວ ຍັງບໍ່ທັນໄດ້ຂາຍໄປ ສັງກະຍູນແມ່ຄ້ານີ້ ຊິໄດ້ຫິ້ວເມືອໄດ້ຫາ. ຈັ່ງໃດກໍປິດຈອບຂາຍນີ້ນະ ມື້ນີ້ນະບໍ່ໄດ້ແລ້ວ. ວ້າ ໝັ້ນໃຈແທ້ນີ້ເນາະ. ໂອ້ຍ ອໍ ເຮັດແນວໃດອະນີ້ ເພິ່ນມາຂາຍ ເພິ່ນໃຊ້ ຈັ່ງວ່າ ກົດແບບຊີ້ເລີຍນີ້ເນາະ ກົດຂົ່ມຂູ່ ຂົ່ມຂູ່ເລີຍນີ້. ໂອ້ ກໍແບບໃດເນາະ. ໃຫ້ບາດ ບໍ່ໄດ້ ພໍ່ຄ້າເວົ້າຈັ່ງຊີ້ຊະ ເນາະ. ເວົ້າຈັ່ງຊີ້ຊະ ເໝົາເລີຍຖົງດີກວ່າໄປ. ບໍ່ນະ ນັບໝາກມັນນະ. ເພິ່ນຢາກນັບຂາຍເດ້ບາດນີ້ເນາະ. ເພາະວ່າຊື້ ເໝົາ ແລ້ວບໍ່ສຽງເອີຍເຈົ້າ ຊ່ອຍເພິ່ນໄດ້ ຜູ້ຂ້າບໍ່ໄດ້ເງິນ. ໂອ້ ໂອ້ຍ ມັນເປັນຕາຂາອ່ອນແທ້ບັດນີ້. ຂໍບໍ່ສຽງນີ້ ຂໍບໍ່ສຽງນີ້ແຫຼະ. ບໍ່ ຖ້າວ່າ ຊ່ອຍເພິ່ນໄດ້ ເອົາ ຖ້າວ່າຂາຍເປັນອັນນີ້ ເຈົ້າຊິໃຫ້ເຮົາໄດ້ໃດເອົາ? ຂາຍເປັນຖົງນີ້ບໍ່? ຂາຍເປັນຖົງ ແລ້ວພໍ່ຄ້າຊິຂາຍເທົ່າໃດ ເວົ້າມາ ເວົ້າລາຄາກ່ອນ. ແລ້ວຈັ່ງຕໍ່ເນາະ ເຮົາຈັ່ງຄ່ອຍຕໍ່ ຕາມເຫດຕາມແນວວ່າ ໂດຍ ມາແຕ່ທາງໃດທາງໄກບໍ່ ເຮົາກໍບວກເບິ່ງເນາະ. ໂດຍ ຖົງ 50 ຖ້າວ່າເປັນຖົງ ຖົງ ຂາຍເປັນຖົງ ຖົງລະ 50 ສອງຖົງນີ້ 80. ສອງຖົງນີ້ 120,000. ມັນແນວໃດອັນນີ້ເນາະ. ເພາະວ່າ ເອົ້າ ບາງເທື່ອນັບໝາກຂາຍນີ້ມັນອາດຈະຮອດ 50 ໝາກນີ້ ຊິຮອດ 50 ພັນ. ໂດຍ ຖ້າວ່າຂາຍນີ້ຖົງ 50 ເນາະ. ຖົງ 50 ອັນນີ້ຜູ້ຂ້າບໍ່ທັນໄດ້ຕໍ່ເດ້ ຜູ້ຂ້າວ່າຖົງລະ 50 ນີ້ ສອງຖົງນີ້ 80 ຜູ້ຂ້າບໍ່ທັນໄດ້ຕໍ່ເດ້. ຄັນຕໍ່ນີ້ ສອງຖົງນີ້ 120,000. ແມ່ນບໍ່? ເນາະ ເອົານີ້ໄດ້ຊະພໍ່ຄ້າ. ຂາຍເລີຍໄດ້ຊະ. ບໍ່ ບໍ່ ບໍ່ທັນໄດ້ຕໍ່ເດ້. ໄອ້ອາດ ດຽວ ຢ່າເພິ່ງປິດການຂາຍ ປິດງ່າຍໂພດ. ເອົ້າ ບໍ່ ຕ້ອງມີການແລກປ່ຽນ ຕ້ອງຊິມເບິ່ງກ່ອນ. ຊິມບໍ່? ຊິມເບິ່ງກ່ອນ ຕ້ອງຊິມເບິ່ງກ່ອນ ເບິ່ງຄຸນນະພາບກ່ອນວ່າຊິຜ່ານຫຼືບໍ່ຜ່ານເນາະ. ຄຳຊິມນີ້ຕ້ອງໄດ້ຊື້ໄດ໋. ບໍ່ແລ້ວ ເຮົາຍັງຮັບປະກັນບໍ່ໄດ້ເດ້ເນາະ ຕ້ອງຊິມເບິ່ງກ່ອນວ່າ ຊິມເບິ່ງ ເຕົ້າ ອັນສິນຄ້າເຈົ້ານີ້ ໝາກມ່ວງເຈົ້ານີ້ ຄຳຊິຊິມນະຊື້ກ່ອນ ເພາະວ່າຊິມນະບໍ່ເອົາແລ້ວບໍ່ໄດ້. ຫັ້ນ ອໍ ພໍ່ຄ້າເປັນອັນນີ້ນີ້ເນາະ. ໂອ້ ຈະມາຈັບຈູດແຖວວ່າເນາະ ບໍ່ສຽງເນາະ. ບໍ່ ພໍ່ຄ້ານີ້ຕ້ອງເສຍສະຫຼະເດ້ ຖ້າວ່າແຊບນີ້ ລູກຄ້າຈົ່ງຊື້. ເອົ້າ ຖ້າວ່າມັນ ອັນວ່າຖົງນີ້ໄປຊັ່ງກິໂລມາໄດ້ເນາະ ສົມມຸດວ່າ 2 ໂລນີ້ 50 ພັນນີ້ ມັນບໍ່ຮອດ 2 ໂລ ໄປຂາຍຄົນອື່ນໃຜບໍ່ໄດ້ນະ ຊິມໄປໝາກໜຶ່ງນະ. ຂາດທຶນ. ຂາດເດ້. ຂາດທຶນບໍ່? ມັນບໍ່ມີໝາກຊິມເດ້. ຄັນວ່າເຮົາຊື້ເໝົາເບິດນີ້ເລີຍ ຄັນວ່າມັນບໍ່ແຊບນີ້ ເຮົາຊິບໍ່ເຈັ້ງບໍ່ຊະ? ເຈັ້ງ ມັນຫວານຢູ່. ເອີຍ ຢ່າ ບໍ່ ບໍ່ ເຫັນມາຫຼາຍແລ້ວ ພໍ່ຄ້າແບບນີ້ນີ້ ຢ່າ ຢ່າ ບໍ່ ແບບນີ້ນີ້ ໝາກຊິມນີ້ກໍມັນບໍ່ມີນະເຮີ້ຍເນາະ. ລອງຫາເສຍສະຫຼະຊະຈັກລູກໜຶ່ງ ເອົາ. ຊິມແລ້ວເອົາໄດ໋. ອໍ ບໍ່ໝັ້ນໃຈໄດ໋ເນາະ ອາດເນາະ. ໂດຍ ບໍ່ໝັ້ນໃຈແຫຼະ. ຄັນວ່າອັນໝາກໄມ້ເຈົ້າຄຸນນະພາບດີ ເຈົ້າມີແບບມັນຫວານ ມັນນຸ້ມຫອມ ກິນແລ້ວບໍ່ຕິດຄໍ ອືນອຶກ ອືນອຶກ ແບບບໍ່ຫຍ້ຳ. ຫອມບໍ່? ຫອມຢູ່. ໂອ້ຍ ສົນໃຈຢູ່. ຍົວບໍ່ນີ້ ຍົວໃຫ້ຊື້ບໍ່ນີ້? ຍົວໃຫ້ຊື້ຂະໜາດ. ໂອ້ຍ ພໍ່ຄ້າ ຫອມບໍ່ ຫອມບໍ່? ການຕະຫຼາດນີ້ຕີແຕກເລີຍເນາະ ພໍ່ຄ້າເນາະ. ການຂາຍເພິ່ນເດ້. ໂດຍ. ໂອ້ ເອົາຈັ່ງຊີ້ຊະ ບ່າວສຽງເອີຍ ທັງເບິດທັງມວນທີ່ເວົ້າມານີ້ກໍມອບໃຫ້ບ່າວສຽງຢູ່ ເພິ່ນຕັດສິນໃຈເລີຍ. ໂອ້ຍເນາະ ໃຫ້ບ່າວສຽງເປັນຜູ້ຕັດສິນໃຈ. ເອົາ ໂອເຄຊະ ພີ່ນ້ອງເນາະ. ຈັ່ງໃດກໍຜູ້ຂ້າກໍເພິ່ງໃບບຸນເພິ່ນແລ້ວນະ ກໍຂໍເພິ່ງໃບບຸນເພິ່ນຕໍ່ໄປອີກ. ເອົາຊະເນາະ. ມື້ນີ້ທາງພໍ່ຄ້ານີ້ເພິ່ນມາຂາຍໝາກມ່ວງ ພີ່ນ້ອງເອີຍ ໝຸ່ນມາແຕ່ຮົ້ວແຕ່ລອນ. ໂອ້ ມັນບໍ່ເຫັນຮຸ່ງນັ້ນ ມືດນະ. ຢູ່ບ້ານໃດພໍ່ຄ້ານີ້ ມາໄກຢູ່ບໍ່ນີ້? ບ້ານໂຄກໃຫຍ່. ມາໄກດີເນາະ ນີ້ເນາະ. ໄກນະ ຍ່າງມານີ້. ອໍ ລົມພົບລົມຟ້າມານີ້ນະ. ພໍດີແລ້ວ ບ່າວສຽງກັບເພິ່ນມາຢ້ຽມມາຢາມຜູ້ຂ້າພໍດີເລີຍ ກໍຊິຂໍຝາກພໍ່ຄ້າມື້ນຳເດີ ບ່າວສຽງເດີ. ໂອ້ ເອົາ ໝູ່ບ້ານດຽວກັບບ່າວສຽງ. ໂດຍ ເອົາຊະເນາະ. ຂໍຝາກເພິ່ນນຳແດ່. ຍ່າງຈົນວ່າຕີນໂປກຕີນດຳໝົດເລີຍນີ້ນະ. ບໍ່ເນາະ ເວົ້າອີກບາບແລ້ວນີ້ເນາະ. ນ້ຳບໍ່ທັນໄດ້ກິນເດ້ນີ້. ໂອ້ ເຂົ້າກໍຍັງບໍ່ທັນໄດ້ກິນຢູ່. ນ້ຳເດ້ຊະ? ຍັງນະ. ນ້ຳກໍຍັງບໍ່ທັນໄດ້ກິນ. ຍັງຢູ່ ທັນອາບອີກ. ອ້າ ຊິບໍ່ເປັນລົມເລີຍບໍ່ບັດນີ້? ນ້ຳຍັງບໍ່ໄດ້ອາບ. ເຈົ້າມາລົດຫຍັງຫັ້ນນະພໍ່ຄ້າ? ບໍ່ມີລົດແລ້ວ. ເຈົ້າຍ່າງມາບໍ່? ຍ່າງມາພຸ້ນ. ຍ່າງລັດທົ່ງລັດທ່າມາບໍ່? ລັດທົ່ງລັດທ່າມາ. ອໍ ເພື່ອຊິຂ້າມທົ່ງຂ້າມທ່າມາ. ຕຳມານີ້ແຫຼະ ມັນມືດເນາະ. ຈະວ່າຮ້ອງເພງມາເລາະມາເລື້ອຍໆ ບໍ່ຈັກນີ້ເນາະ. ຄົນບ້ານດຽວກັນ. ແມ່ນອີ່ດອກ. ໂດຍ ໂດຍ. ໂອ້ ເອົາກັນຢູ່ນີ້ແຫຼະເຮົາມື້ນີ້ເນາະ. ເອົາຈົບຢູ່ເສົານີ້ແຫຼະມື້ນີ້. ເອົາຈົບຢູ່ເສົານີ້. ເບິ່ງແລ້ວ ເບິ່ງແລ້ວພີ່ນ້ອງເອີຍເນາະ. ເອົາ ເບົາສຽງເດີ ສ້າງຄວາມຮາໃຫ້ລາວພີ່ນ້ອງ. ຂໍຝາກເລື່ອງ ມື້ອື່ນອາດແຈກຂອງໜັກເດີ ເບົາສຽງເດີ. ເຊີນເດີ ເຊີນມາຮ່ວມກັນຍົກຍໍເສົາໃຫ້ລຸງຢືນມື້ອື່ນເດີ ເບົາສຽງເດີ. ໂດຍ ຂໍ ໂດຍ ຝາກທີມງານສາຍບຸນທຸກທ່ານເດີ ໃຜວ່າງໃຜຂໍເຊີນເດີ ມື້ອື່ນເດີ. ໂດຍ ໂດຍ. ມັນໜັກອີ່ຫຼີເດ້ນີ້ເນາະ. ໂດຍ. ເອົາ ດຽວຊັ້ນກະດຽວເຮົາຈັ່ງແຈ້ງ ດຽວເຮົາໄປເບິ່ງຄວາມພ້ອມກັນໝ່ອງນະສະຖານທີ່ກ່ອນບັດນີ້ເນາະ. ໂດຍ. ເບິ່ງສະຖານທີ່. ເລື່ອງໝາກມ່ວງປິດຈອບແລ້ວບໍ່ ເບົາສຽງ? ຮະ? ເລື່ອງໝາກມ່ວງ ໝາກມ່ວງບໍ່? ເອົາ ບໍ່ໃຫ້ພໍ່ຄ້າເພິ່ນນັ່ງເຫງົານອນຢູ່ນີ້ຖ້າກ່ອນ. ຈັ່ງວ່າກັນເນາະ. ໂອ້ຍ ຍຸງກັດເດ້ເນາະ. ບໍ່ ຢ່າແລ້ວ ເຈົ້າບອກວ່າໃຫ້ຊິມກໍບໍ່ໃຫ້ຊິມ. ເອົາ ຊິມຊະ. ຊິມແດ່. ເອົາ ຊິມເລີຍ ຢາກກິນນະ. ຂ້າແລ້ວໄປບໍ່ເປັນເລີຍ. ພໍ່ຄ້ານີ້ຕັ້ງເລື່ອງມາກເດ້ເນາະ ຄັນເວົ້ານັ້ນກໍບໍ່ໄດ້ເດ້. ເບິ່ງແດ່ ໃຫ້ຊິມເນາະ ບໍ່ໄດ້ໃຫ້ກິນ. ລາວເວົ້າຖືກໄດ້ຊະເນາະ. ຊິມກໍກັດຄັນບຽວແລ້ວກໍປະເລີຍເນາະ ຊິມເດ້. ບໍ່ໃຫ້ກິນ ຊິມນະ. ໂດຍ. ເອົາເນາະ. ມັນມີຫຼາຍໜ່ວຍຢູ່ດອກເນາະ. ເອົາ ກິນໄວ້ພໍດີແລ້ວນີ້ ຊື້ຈັ່ງໃດກໍໄວ້ ອັນ ຍົກເຮືອນມື້ອື່ນພໍໄດ້ ມື້ອື່ນພໍໄດ້ສົມທົບຊ່ອຍກັນຫັ້ນແຫຼະເນາະ. ກິນກັບເຂົ້າເດ້ນີ້ ມື້ອື່ນບໍ່ມີແນວກິນເນາະ. ໂອເຄເນາະ. ຂາກາກໍສອງສາມໂຕໜຶ່ງ ແມ່ພັນມັນຊ້ຳ. ເຮົາຊິອັນເຮັດກັບເຂົ້າກັບນ້ຳນີ້ ມື້ອື່ນນີ້ຄືເຮົາອັນຊິອັນນີ້ບໍ່ອ້າຍ ຢູ່ໃນກິນ? ອັນນີ້ບໍ່ໄດ້ເວົ້າກັນເລີຍເດ້ ບໍ່ສຽງເອີຍ ຈັກຊິເຮັດແບບໃດ ເຮັດແບບງ່າຍໆນີ້ບໍ່ ເພິ່ນຊິເຮັດຈັ່ງໃດແຫຼະ. ມັນກໍບໍ່ມີຫຍັງ. ແຕ່ວ່າທາງຊ່າງເຮົານີ້ກໍມີແຕ່ສາມສີ່ຄົນນີ້ບໍ່? ສີ່ຄົນນັ້ນແຫຼະ. ສີ່ຄົນຄືເກົ່າເນາະ. ເພິ່ນມາ. ອໍ ກໍບໍ່ຍາກດອກຊະເນາະ. ມາຍໍເສົາຂຶ້ນຊື່ໆນະ ບໍ່ສຽງ. ມີແຕ່ເຮົາ ຄັນວ່າຢາກໃຫ້ເປັນສິລິມົງຄົນ ຫຼືວ່ານັ້ນກໍເຮົາເອົາພ້າຍເນາະ ຜູກເສົາ. ຕຽມຜູກເສົາແດ່ ຈັກຕົ້ນຈັກໃດເນາະ. ຕົ້ນກ້ວຍກໍນີ້ແຫຼະ. ຕົ້ນກ້ວຍ ຕົ້ນຍໍ ຫຼືວ່າຕົ້ນຍໍນີ້ເດ້ນີ້ ໃກ້ໆນີ້ ຕົ້ນຄູນໆນີ້ແຫຼະເນາະ. ໃຊ່ ຕົ້ນຄູນບໍ່ນີ້? ນີ້ ຂ້າງຫຼັງນີ້ເດ້ນີ້. ເນາະ ໃກ້ຢູ່ດອກ ໃກ້ຢູ່. ເນາະ ເຮົາກໍມັດໃສ່ເນາະ. ມັດໃສ່ ແລ້ວກໍຕົ້ນໃດຕົ້ນໜຶ່ງກ່ອນກໍໄດ້ເນາະ. ເອົາ ມື້ອື່ນຕຽມລຸກ. ໄດ້ຢູ່ລະວ່າອ້າຍ ມີຢູ່ລະວ່າ ເປັນພ້າຍບາງຫຍັງຫັ້ນແຫຼະ. ພ້າຍບໍ່? ຕ້ອງຖາມເອື້ອຍ. ລອງຫາເບິ່ງເດີ. ໂດຍ. ໜ້າຈະມີຢູ່ດອກເນາະ ວ່າເຮົາ ໂດຍ. ບ້ານເຮົາກໍຕ້ອງເຮັດແບບນີ້ເນາະ. ໂດຍ. ຢ່າງໜ້ອຍກໍໃຫ້ມີ ຄັນມີກໍດີເນາະ ບໍ່ສົມບູນ ແມ່ນ ສຽງເນາະ. ຊັ້ນຄັນວ່າເປັນໄປໄດ້ກໍໄຊກໍໄດ້ ເອົາໄຊໃຫຍ່ໆກໍໄດ້ ເພື່ອໄປຢາກປ້ອນເນາະ. ເອື້ອຍມາຊີ້ດູເອື້ອຍ. ເອື້ອຍ ເພື່ອຫັ້ນແຫຼະເນາະ. ເອື້ອຍນ້ອຍ. ໃຊ້ມັນບໍ່ຍາກດອກຊ່ວງນີ້ນະ ເພາະວ່າເພິ່ນກຳລັງອັນນ່າເຮັດຕ້ອນເຮັດດີ. ຫາລັກເອົາແຖວນີ້ບໍ່? ຫາລັກເອົາແຖວຫ້ວຍແຖວຮ່ອງກໍໄດ້. ໂອ້ ເປັນໂທດເປັນໜີ້ແທ້ນີ້ເນາະ. ມັນຊິເອົາອັນນັ້ນ ເອົາແບບນີ້ປາໂລດເດີ ຊອກໃຫ້ເປັນເຂົ້າຄຸກ. ບໍ່ເຂົ້າດອກ ເພິ່ນລົດໂທດໃຫ້ຢູ່. ຄັນບໍ່ມີປານີ້ບໍ່ເປັນຫຍັງດອກບໍ່? ໂອ້ຍເນາະ ເອົາ ດຽວຖາມໄປເນາະ ທາງເອື້ອຍກ່ອນເນາະ. ໄປພຸ້ນກໍໄດ້ເຈົ້າ. ຄັນວ່າເປັນໄປໄດ້ຫັ້ນນະ ຄັນວ່າບໍ່ໄດ້ກໍບໍ່ເປັນຫຍັງ. ເພິ່ນນັ່ງເຊື່ອ ບໍ່ສຽງເພິ່ນວ່າຢາກໃຫ້ມີພິທີໜ້ອຍໜຶ່ງ ຍໍເສົາມື້ອື່ນນະ ຢາກໃຫ້ມີການຜູກກົກຂອກຄູນໃສ່ຕົ້ນເສົາ. ເພິ່ນຮ້ອງວ່າເສົາໂທເສົາເອກຫັ້ນແຫຼະເນາະ ບ້ານເຮົາເນາະ. ແມ່ນລະ. ຈັກຕົ້ນໜຶ່ງຊະ. ແຕ່ຝາຍມັນຍັງເຮົາມີຢູ່ບໍ່? ເປັນຝາຍ ແລ້ວກະ ກໍບໍ່ໄດ້ມີຫຍັງດອກ ຍອດກ້ວຍເຮົາກໍມີແລ້ວ. ໂອ້ ຍອດກ້ວຍ ແລ້ວກະຕົ້ນຍໍຕົ້ນຄູນເນາະ ບໍ່ບຸນເນາະ. ຕົ້ນຄູນ. ແມ່ນ. ຫຼືວ່າເປັນໄປໄດ້ກໍນ້ຳອົບນ້ຳຫອມ ນ້ຳຂີ້ໝິ້ນເນາະ. ນ້ຳຂີ້ໝິ້ນເນາະ. ກໍມີ ກໍມີ. ໂອ້ ອັນນັ້ນສະຕຽມໄວ້ເດີຊະເນາະ. ເນາະ. ມີຮຽບຮ້ອຍແລ້ວໃນເຮືອນ ບໍ່ເຄີຍຂາດ. ໂດຍ ໂດຍ. ເຂົາເຮັດຫຍັງກໍມີ ໃຜ ແຕ່ເພິ່ນຖາມຕໍ່ວ່າເລື່ອງການກິນກັນຫຍັງເດ້ບັດນີ້ ເຮົາ ການກິນກໍບໍ່ຍາກດອກ. ຫາກຄັນວ່າມີແຕ່ຊ່າງນີ້ບໍ່ຍາກດອກເນາະ ເພາະວ່າເຮົາບໍ່ໄດ້ຫາທາງອື່ນ ແລ້ວກໍ ຍົກເຮືອນໄມ້ເດ້. ແມ່ນ ກັບຄົນເຮົາເອງແດ່ເນາະ. ມີແຕ່ວ່າເຮົາຊື້ມາດຳເລັກໆນ້ອຍໆກໍໄດ້ຢູ່ດອກເນາະ. ຊື້ໄຂ່ສອງຖົງກໍໄດ້ແລ້ວເນາະ. ໝາກມ່ວງນີ້ແຫຼະກັບເຂົ້າ ໂອ້ຍ ສະບາຍ ໄດ້ຢູ່ດອກເນາະ. ຄັນຢາກໃຫ້ເຮົາກິນແຊບ ຂາໄກ່ຜູ້ອົກເນາະ. ບໍ່ຍາກດອກບໍ່? ບໍ່ຍາກດອກ. ເບິ່ງຄັກແລ້ວ ບໍ່ສຽງຊິປິດຈອບຢູ່ນີ້ແຫຼະ ບັດນີ້ແຫຼະ. ໂອ້ ບໍ່ໄດ້ໄປໃສຕໍ່ແລ້ວ. ໂອ້ ພໍ່ຄ້ານີ້ລາມໄປຮອດພີ້ແລ້ວບາດນີ້ເນາະ. ລາມໄປຮອດໄກແລ້ວ. ອໍ ຊິມາຂາຍໝາກມ່ວງແລ້ວກໍເປັນໄປເລື້ອຍໆແລ້ວບັດ. ຜູ້ດີເດີ ເອົາ ຫາເພິ່ນເລີຍກໍໄດ້ຊະເດີ. ຫາເພິ່ນມາຍໍຊອຍມື້ອື່ນ ເດີ ບ່າວເດີ. ໂດຍ ໂດຍ ພໍ່ຄ້າເດີ ພໍ່ຄ້າ. ພໍ່ຄ້າ ເລີຍ ເລີຍມາຍົກມາຍໍ ມາຄ້ຳມາຄູນ ມາພົບມາພໍ້ນີ້ໄດ້ຊະ. ໂດຍ ໂດຍ ເອົາມາຄ້ຳມາຄູນແລ້ວເບິ່ງຊົງກໍຊິຄ້ຳຊິຄູນ ມາຖືກມື້ຖືກຍາມກໍງ່ວງ ກໍຈະງ່ວງໂຕ. ເອົ້າເນາະ ຄ່ຳມືດແດ່ ໂຕນມາເນາະ. ໂດຍ ແລ້ວຍັງວ່າ ແຕກແລ້ວໂຕນີ້ນະ ໃຫ້ຊີມໂຕນີ້ເອົາ. ມຶງດູພໍ່ຄ້າໃຫ້ຊີມ ໃຫ້ມັນແຕກເນາະ. ພໍ່ຄ້າໃຫ້ຊີມ ໃຫ້ຊີມຂອງງາມມາແຕ່ເອົາວ່າ. ພໍ່ຄ້າກໍໄດ້ມາສວຍຫຼາຍ ປະມານ 9 ໂມງຈ້າ. ໂດຍ ໂດຍ ຊ່ວງນີ້ແຫຼະ 8 9 ໂມງພໍດີ ເພາະວ່າມື້ອື່ນກໍມີວຽກແດ່ ຈົບຈາກນີ້ເຮົາກໍວຽກໄປ ແມ່ນ ແລະໄປກັບທາງບ່າວບຸນນີ້ແຫຼະພີ່ນ້ອງເນາະ. ພີ່ນ້ອງກໍດຽວຕິດຕາມເບິ່ງນຳກັນວ່າວຽກນີ້ທີ່ ອັນນີ້ແຫຼະພີ່ນ້ອງ ທາງບ່າວບຸນ ເນາະ. ພໍດີແລ້ວ ແລ້ວຈາກນີ້ເນາະ ຍົກເສົາຍົກຫຍັງແລ້ວ ເອົາ ຕົ້ນເນາະ. ມື້ອື່ນກໍເປັນມື້ດີມື້ງາມເນາະ ຍົກຍໍ ໃຫ້ເພິ່ນເສົາຢືນນະບັດນີ້ໄດ໋. ເປັນຢືນແລ້ວເນາະ ນອນກໍຫຼາຍເດືອນແລ້ວເດ້ນີ້ ຫຼາຍເດືອນແລ້ວ ຫຼາຍຜ້າຫຼາຍເດືອນແລ້ວ. ເຖິງວັນງາມ ງາມບໍ່ມື້ອື່ນ? ງາມເດ້. ມັນເປັນວັນຫຍັງມື້ອື່ນ? ວັນອາທິດບໍ່? ວັນເສົາ ວັນເສົາເນາະ ມື້ອື່ນ. ເປັນວັນເສົາມື້ຈັກຄ່ຳ? ຈັກ ເຮົາບໍ່ຮູ້ເດີນີ້ ຄ່ຳນີ້ບໍ່ຈັກເຮົາ ລືມແລ້ວເດ້ນີ້ ທາງນີ້ກະເນາະ. ລືມແລ້ວທາງນີ້. ໂອ້ຍເນາະ ເອົາຊ່ຳນີ້ກ່ອນຊະພີ່ນ້ອງເນາະ. ດຽວໃຫ້ທາງອ້າຍອາດພາເລາະເບິ່ງສະຖານທີ່ໝ່ອງຕຽມຄວາມພ້ອມກ່ອນເນາະ. ໂດຍ ໂດຍ ເອົາ ດຽວອັນພໍ່ຄ້າລໍຖ້າຢູ່ນີ້ຈັກໜ່ອຍເດີ. ເອົາໝາກມ່ວງນີ້ລໍນີ້ກ່ອນ ບໍ່ຊື້ຊອຍຫຼອກ. ບໍ່ຊື້ຊອຍຢູ່ ຖ້າເພິ່ນ ບໍ່ຊອຍແລ້ວ ບໍ່ຊອຍແລ້ວ. ກິນຂ້າວວ່າໜ່ວຍລະພັນນີ້ກໍຊິເຫຼືອແຕ່ໜ່ວຍໃຫຍ່ພຸ້ນລະ. ໄດ້ຢູ່ໜ່ວຍລະພັນ. ໂອເຄເນາະ. ອ່ະ ພຸ້ນລະ ຍ່າງເລາະເບິ່ງກ່ອນເນາະ ເບິ່ງພາພີ່ພານ້ອງ ເບິ່ງສະຖານ ອັນນີ້ກ່ອນ. ອໍ ນີ້ເດ້ພີ່ນ້ອງ ກໍຢາກມືດແດ່ໄດ໋ພີ່ນ້ອງເນາະ ເພາະວ່າມັນກໍຄ່ຳມືດແລ້ວ 6 ໂມງ 7 ໂມງແລ້ວ ເຄິ່ງຮຽບຮ້ອຍແລ້ວເນາະ. ໂດຍ ເພິ່ນເທກັນເປື້ອນໄວ້ແລ້ວບໍ່ ສຽງ ລໍເນາະ. ຕີນເສົາເຮົານີ້ 50 ເຊັນເດ້ພີ່ນ້ອງເອີຍ 50 ເຊັນ ເພາະວ່າເສົາໄປນີ້ 30 ເອີຍ 3 ແມັດ. ເພາະວ່າເຮົາຊິໄດ້ເອົາໜ້າຄານນີ້ຕົງນີ້ພໍດີເລີຍນະ. ໂດຍ ໂອ້ ທາງນີ້ແລ້ວແຫຼະນີ້ເນາະ. ໂອ້ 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 ໄວເນາະ ຊ່າງນີ້ເພິ່ນເຮັດເນາະ ເອົາທໍ່ລົງເລີຍ. ນ້ຳຍັງຂັງຢູ່ບໍ່ນີ້? ຍັງຂັງຢູ່ໄດ໋ບໍ່ສຽງ. ປົກກະຕິແຫຼະພີ່ນ້ອງເອີຍ ຊ່ວງນີ້ນະ ຊ່ວງລົງໄຮ່ລົງນາເນາະ ເຮົາເຮັດຫ້ອງນ້ຳ ກໍຄືຢູ່ໝູ່ບ້ານກໍອີກແນວໜຶ່ງເນາະ. ຂຶ້ນມາທໍ່ໜຶ່ງພໍດີບໍ່ພຸ້ນ ບໍ່ສຽງ. ຊ່ຳຮອດນ້ຳສ້າງເນາະ. ໂດຍ ເພິ່ນເວິ່ນຢູ່ ບໍ່ເປັນຫຍັງເນາະ ຄັນວ່າຮອດມື້ອັນນັ້ນຈັ່ງຕັກຂຶ້ນມາເນາະ. ເພິ່ນວ່າມື້ອື່ນເພິ່ນຊິຈິກ ແລ້ວເພິ່ນຊິຕັກຂຶ້ນມາຫົດນີ້ໃຫ້ດິນມັນຍຸບລົງ. ໂດຍ ພໍດີແລ້ວຊະເນາະ. ໂດຍ ໂອ້ ເອົາ ຕຽມຄວາມພ້ອມມື້ອື່ນເນາະ. ເອົາ ທາງອັນເພີ່ມເຕີມນີ້ ທາງອັນບໍ່ຕຽງເຮົາເພິ່ນສັ່ງຫຍັງແດ່ມາຊະອ້າຍ? ເພິ່ນສັ່ງໄມ້ກັບປູນມາຫ້າລູກ. ປູນແດງຫ້າກະສອບ ປູນແດງ ໄມ້ ມາເພີ່ມອີກເນາະ. ໂດຍ ໄມ້ສາມລາຍການ ມີໄມ້ 48 ແລ້ວກໍໄມ້ແຂງ 5 ຄູນ 10 ແລ້ວກໍໄມ້ແປ້ນແບບສາມລາຍການ. ໂດຍ ໂອ້ ໜ້າຈະພໍຢູ່ດອກຊະເນາະ. ໂດຍ ດຽວເບິ່ງຕິດຕາມເບິ່ງນຳກັນເນາະ. ໂດຍ ວ່າເອົາຕາມລາຍການທີ່ທາງຊ່າງເພິ່ນຈົດໄວ້ເນາະ. ໂດຍ ຕາມລາຍການຊ່າງຈົດໃຫ້. ເທົ່າກັບປູນນີ້ຢ່າງລະ 10 ບາດນີ້. ໂດຍ ບວກໃສ່ກັບບໍ່ສຽງມາເອົາມາມື້ເຊົ້ານີ້ ມາມອບມື້ເຊົ້ານີ້ 15. ໂດຍ ກໍລວມແລ້ວກໍເປັນ 20 ເປັນ 20 ເນາະ. ປູນຂຽວ 10 ປູນແດງ 10. ແມ່ນ ປູນແດງ ໂດຍ ເຮົານີ້ກໍຕ້ອງເທຖົມ ແລ້ວກໍຕ້ອງເອົາໄວ້ເທຄານນຳເນາະ. ໂດຍ ຫຼືວ່າເທພື້ນ ສອງຢ່າງນີ້ແຫຼະ. ໂດຍ ເອົາ ນີ້ແຫຼະເນາະ ຕຽມຄວາມພ້ອມ. ໂອ້ ຢູ່ພຸ້ນໄມ້ເນາະ. ໂດຍ ເປັນໄມ້ເປັນເຫຼັກເນາະ ຢູ່ພຸ້ນຄົບເບິດເລີຍ. ບໍ່ສຽງຍ່າງໄປເບິ່ງໄມ້ບໍ່? ໄປ ແລ້ວກໍຍ່າງໄປພຸ້ນກ່ອນກໍໄດ້ຊະເນາະ ກະຄ່ຳມືດແດ່ ລະວັງເດີເນາະ. ໂອ້ ຄ່ຳມືດນີ້ຄັ້ງແລກເດ້ນີ້ທີ່ມາຫາລາວນີ້ພີ່ນ້ອງເອີຍ. ໂດຍ ແຕ່ວ່າຄ່ຳມືດແຮງມື້ນີ້ນີ້ ມາຄ່ຳມາຄູນແຮງເນາະ ບໍ່ສຽງເນາະ. ຄ່ຳຄູນ ຄືວ່າແຫຼະເນາະ ຄ່ຳມືດກະ ໂອ້ ຍຸງເນາະ. ຍຸງຫຼາຍເດ້ບໍ່ສຽງ. ຍຸງຫຼາຍ ຍຸງຫຼາຍ. ໂອ້ ນີ້ເຫຼັກເນາະ. ເຫຼັກກໍມາແລ້ວ ບໍ່ສຽງ ໄມ້ກໍມາແລ້ວ. ໂອ້ຍ ເອົາ ເນາະ ເຫຼັກກໍມາແລ້ວ ໄມ້ກໍມາຄົບແລ້ວ. ຕະປູເຮົາເດ້ຊະ ຕະປູຍັງ ຕະປູຍັງຢູ່ເນາະ. ໂດຍ ຕະປູກໍ ເອົາ ຟັງເບິ່ງ ບັດເພິ່ນຂຶ້ນໂຄງຂຶ້ນຫຍັງພຸ້ນແຫຼະເນາະ. ແຕ່ວ່າ ໂດຍ ມື້ອື່ນມັນຕ້ອງໃຊ້ຕະປູແລ້ວຕອກເນາະ ຕອກຈັບຈ້າຍຈັບຫຍັງ. ກໍບໍ່ເຫັນຊ່າງເພິ່ນສັ່ງຕະປູເດ້ ກໍວ່າຢູ່. ແມ່ນລືມ. ອາດຈະລືມຫັ້ນແຫຼະ ເພາະວ່າຕ້ອງຕອກຈ້າຍເສົາ ແລ້ວເຮົາຕ້ອງ ເຫັນມັນເກັບ ຕ້ອງໃຊ້ຕະປູຢູ່ແລ້ວເນາະ. ຫຼືວ່າບໍ່ຢາກສັ່ງບໍ່ ຫຼືວ່າຈັ່ງໃດ? ຢ້ານບໍ່ກ້າແຫຼະ. ບໍ່ ຢ້ານລືມຫັ້ນແຫຼະ. ຄົນບໍ່ມີເມຍ. ບໍ່ແລ້ວ ບໍ່ສຽງ ເຫັນເພິ່ນເກັບເອົາຕະປູເກົ່າໃນຖັງ ເຫຼັ້ມມັນຖັງຫັ້ນໄວ້. ກະຕຸກຂອງອັນເອື້ອຍ. ກໍຊິແມ່ນບໍ່ກ້າສັ່ງ ຫຼືວ່າຈັ່ງໃດເດ? ບໍ່ແຫຼະ ຕ້ອງມັນຂອງເຮົາຕ້ອງໃຊ້ ຕ້ອງນັ້ນແລ້ວເນາະ. ມັນກໍແຮ່ງຄົນບໍ່ປາກ. ຄົນບໍ່ປາກນະ ຄົນ ລາວຊື່ອັນ ບ່າວຍາວຊັ້ນບໍ່? ໂດຍ. ບ່າວຍາວ Channel ບໍ່? ບໍ່ ບ່າວຍາວ ບ່າວຍາວຊື່ໆນີ້ແຫຼະ. ບ່າວຍາວ ອັນແບບວ່າຄັນຊິເວົ້າກໍແບບລູກແບບຫຼານຫັ້ນນະ. ແບບວ່າລູກຫຼານກໍມັນກໍແບບວ່າ ມັນຖືເປັນພີ່ນ້ອງກັນຫັ້ນນະ. ໂດຍ. ຫາກແຕ່ວ່າກໍບໍ່ແມ່ນແມ່ດຽວກັນດອກ ກໍເຂົາຫາກດີຕໍ່ເອື້ອຍນີ້ແຫຼະ. ກໍເວົ້າຂໍອະນຸຍາດບາດຄຳ ກະເກີດມາກໍບໍ່ມີພໍ່ເດ້. ອັນທາງບ່າວຍາວຫັ້ນບໍ່? ແມ່ນ. ໂດຍ. ແລ້ວກໍອັນວ່າມີແຕ່ແມ່ ແລ້ວພັດອັນຜູ້ນີ້ຫັ້ນໄປເປັນ ຖືເປັນຮັກເປັນແພງແມ່ເຂົາ ພັດດີຕໍ່ເອື້ອຍນີ້. ແລ້ວກໍເປັນຜູ້ຄ້ຳກຳມັນຫັ້ນໃດ. ອັນໂຕນີ້ນະ ລາວບໍ່ໄດ້ມີເມຍມີຄອບຄົວບໍ່? ບໍ່ມີຄອບຄົວຈັກເທື່ອ. ເປັນຊາຍໂສດຊັ້ນບໍ່? ແມ່ນ ແຕ່ ເວົ້າເປັນແປ້ນກໍຄືວ່າຊາຍໂສດຫາລ້ຽງແມ່. ຫາລ້ຽງແມ່ໄດ້ຜູ້ດຽວນີ້ ລູກກໍຜູ້ດຽວນີ້ ລູກຜູ້ດຽວຢູ່ກັບແມ່. ລາວຢູ່ນຳກັນນັ້ນສອງຄົນກັບແມ່ຊັ້ນບໍ່? ໂດຍ. ກໍສອງກັບແມ່ ແຕ່ວ່າກໍ ກໍມີນະ ພີ່ນ້ອງເຂົາ ກໍມີນະບ່າວນະສາວ. ໂດຍ ໂດຍ. ມີສາມພີ່ນ້ອງຢູ່ນຳກັນ ຈຸ້ມບ່ອນດຽວກັນເລີຍ ດິນບ້ານອັນດຽວກັນເລີຍ ສາມພີ່ນ້ອງ. ແມ່ເສຍແລ້ວ ເສຍໄດ້ປະມານ 3 ປີ. ເວົ້າງ່າຍໆກໍຄືວ່າໃນສາຍຕາເຮົາກໍວ່າເປັນຊ່າງກະຕັນຍູຫັ້ນນະ ເວົ້າສຽງ. ໂດຍ ໂດຍ. ແພງແມ່ ໂດຍ ແພງແມ່. ໂອ້ ແຕ່ກໍຢູ່ໂຕຄົນດຽວພ້ອມອີກ. ແລ້ວກໍເປັນຊ່າງນີ້ກໍຕັ້ງໃຈເຮັດວຽກເຮັດງານຊ້ຳເນາະ. ໂດຍ ຫາລ້ຽງແມ່. ໂອ້ ໂດຍ ໂດຍ ໂດຍ. ເອົາເນາະ ຈັ່ງໃດກໍຕິດຕາມເບິ່ງເນາະ. ຖືວ່າ ເອົາເປັນວ່າ ເປັນອີກຊ່າງໜຶ່ງ ຈັ່ງໃດກໍຖ້າບ່າວສຽງຢາກຮູ້ ມື້ອື່ນກໍບ່າວສຽງມາ ມື້ອື່ນກໍເຈາະເບິ່ງ ເຈາະຖາມເບິ່ງເນາະ. ໂດຍ. ມາວັດເບິ່ງວ່າເຈາະ ໂດຍ ຈັ່ງໃດ. ກໍເພິ່ນກໍເປີດໃຈຢູ່ ເພິ່ນກໍເຂົ້າກ້ອງເຂົ້າຫຍັງຢູ່ ບໍ່ອາຍກ້ອງດອກ. ເພິ່ນກໍເຫັນມື້ນີ້ນະ ຕາມເຫັນມື້ນີ້ນະ. ໂດຍ ໂດຍ. ຖາມຫຍັງເພິ່ນກໍຕອບຢູ່. ເວົ້າກໍຫົວຢູ່ ເວົ້າຢູ່ ຫົວມ່ວນຢູ່ ແຕ່ເປັນຄົນບໍ່ຢາກເວົ້າ ມັກເວົ້າປານໃດ. ໂດຍ. ເພິ່ນຢາກອາຍຫັ້ນນະ. ຄົນຢາກອາຍ ກັບເກງໃຈ ເກງໃຈນີ້ເກງໃຈທີ່ສຸດ. ຕາມທີ່ວ່າຜູ້ຂ້າເບິ່ງນີ້ກໍ ຄັນວ່າມາລະຍາດນີ້ກໍວ່າຈັກວ່າ 100 ພຸ້ນເດ້ ບ່າວສຽງເອີຍ. ຄວາມດີຫັ້ນນະ. ໂດຍ. ຕາມເບິ່ງຜ່ານສາຍຕາຜູ້ຂ້າ ວ່າຄັນຜູ້ຂ້າບໍ່ເບິ່ງຜິດ. ໂດຍ ໂດຍ. ຜ່ານມາກໍຢູ່ນຳເຂົາຫັ້ນແຫຼະ. ເຄື່ອງຂອງທີ່ຍັງເຫຼືອກໍຝາກນຳເຂົາແຫຼະ ຢູ່ນຳເຂົາແຫຼະ. ເອົາຊະເນາະ ຫັ້ນແຫຼະ ມື້ອື່ນຈັ່ງນຳກັນເນາະ. ໂດຍ. ນີ້ກໍຄ່ຳມືດແລ້ວ ເຮົາກໍຊິເດີນທາງກ່ອນໄດ໋ຊະເນາະ. ໂດຍ. ໂອ້ ໄປ ຊຸມເຈົ້າກໍຫາກິນເຂົ້າກິນນ້ຳເນາະ. ຂອບໃຈຫຼາຍໆ. ໂດຍ ໂດຍ. ເອົາ ດຽວອັນ ໂອ້ຍ ພໍ່ຄ້າເຮົາ ຈະວ່າເມືອປ້າແລ້ວບໍ່ຈັກດອກອັນນີ້ເນາະ. ບໍ່ແລ້ວ ຜູ້ຂ້າຝາກເມືອນຳບ່າວສຽງເດີ. ໂອ້ ຫ້ວຍ ເພາະວ່າເພິ່ນກໍວ່າເພິ່ນມາແຕ່ບ້ານໂຄກພຸ້ນໃດ໋. ມາແຕ່ບ້ານດຽວກັນຊ້ຳບໍ່? ໂດຍ. ໂອ້ຍເນາະ ເອົາຊະ ເບິ່ງກ່ອນ ກັບມາຫາພໍ່ຄ້າອີກກ່ອນເດີ ເປັນຫ່ວງພໍ່ຄ້າ. ໝາກມ່ວງນີ້ຊື້ມາແຕ່ນັ້ນພີ່ນ້ອງ ນັ້ນກໍຊ່ອຍເຂົາເຈົ້າ ດຽວໃຫ້ເຮົາແບ່ງກັນຄົນລະຖົງເນາະ. ອັນນີ້ໄວ້ກິນມື້ອື່ນເດີອ້າຍເດີ. ໂດຍ ຂອບໃຈເດີບ່າວສຽງເດີ ຊື້ ເພິ່ນຝາກແລ້ວກໍມາຝາກຕໍ່ອີກເນາະ ບ່າວສຽງເນາະ. ໂອ້ ກໍມີແຕ່ແບບນີ້ເດ້ ຄືເຮົາຊ່ອຍ ໂດຍ ຄົນອື່ນ ແລ້ວເຮົາກໍມາສົ່ງຕໍ່ ຄືເຮົາບໍ່ໄດ້ກິນນີ້ ເຮົາກໍຊ່ອຍເອົາບຸນ ໂດຍ ໂດຍ ໄປແບບຊີ້ແຫຼະ ໂດຍ ຄືເຮົານຳກັນນັ້ນແຫຼະ. ຜູ້ຂ້າກໍຊິເອົາຝາກຊ່າງມື້ອື່ນ ກິນນຳກັນແຫຼະ ໃຜມາມື້ອື່ນກໍໄດ້. ໂດຍ ກໍຖືວ່າບຸນພວງກິນນຳກັນອີກ ໂດຍ ຫັ້ນນະເນາະ. ໂດຍ ຜູ້ຂ້າກໍທຳບຸນຕໍ່ໄປອີກ ອັນນີ້ກໍໄດ້. ໂດຍ ເອົາເນາະ ເອົາບຸນນຳກັນ. ອ້າວ ນີ້ຄືເປັນເອື້ອຍເດີ ຂອບອົກຂອບໃຈຫຼາຍໆ ທີ່ມີໝາກມ່ວງ ມີໝາກແຕງ ບໍ່ເຫັນເໝົາໝາກແຕງມາຝາກເອື້ອຍກໍປານນີ້ ຂອບອົກຂອບໃຈຫຼາຍໆ. ຄ່ຳມືດກໍຍັງມີຂອງຝາກຂອງຕ້ອນມາຫາເນາະ. ອ້າວ ເປັນບຸນໃຫຍ່ຢ່າງສູງເລີຍ ລົ້ນທັບມື້ນີ້ ຄ່ຳມືດກໍຍັງໄດ້ມາຫາເອື້ອຍຫາພີ່ຢູ່ເດີ ຢູ່ດີມີແຮງ. ເມືອບ້ານເມືອເຮືອນກັນຕະຫຼອດ. ໂດຍ ໂດຍ. ເອົາ ມາ ເນາະ ຢ້ຽມມາຢາມເນາະ. ເອົາ ຫັ້ນແຫຼະ ມີແຕ່ວ່າມື້ອື່ນເນາະ. ໂດຍ. ພົບເຈີກັນຢູ່ນີ້ພີ່ນ້ອງເອີຍ. ໂດຍ. ມື້ອື່ນຕິດຕາມເບິ່ງນຳກັນເນາະ ຍົກເສົາ ເປັນມື້ດີມື້ງາມ ຕິດຕາມນຳກັນອີກເນາະ. ໂດຍ. ແຕ່ມື້ນີ້ເດີນທາງກ່ອນ ບັດນີ້ຄ່ຳແລ້ວເນາະ. ໂດຍ ເດີນທາງປອດໄພເດີ ໂດຍ ບ່າວສຽງເນາະ ເດີ. ຂອບອົກຂອບໃຈທີ່ແວະມາຢ້ຽມມາຢາມຈົນຄ່ຳຈົນມືດເນາະ ບ່າວສຽງເນາະ. ແມ່ນ ຄ່ຳມືດອີ່ຫຼໍໄດ໋ນີ້ນະ. ໂດຍ ຄ່ຳມືດອີ່ຫຼໍ ເລື່ອງຈິງສຽງຈິງແຫຼະ. ເອົາຊະເນາະ ຈັ່ງວ່າ ໂດຍ ຈັ່ງຄຸຍນຳກັນເນາະ. ເອົາ ສະບາຍດີເດີ. ສະບາຍດີຈ້າ. ໂອ້ຍ ໂອ້ຍ ຄິດຮອດບ່າວສຽງນ້ອຍເນາະ. ໄປເນາະ ພຸ້ນລະ ມື້ອື່ນຈັ່ງວ່າກັນເຮົາເນາະ. ໄປເນາະ ມື້ອື່ນພົບເຈີກັນເດີພີ່ນ້ອງເດີເນາະ ພູດຄຸຍຊີ້ແຈງນຳກັນ. ເນາະ ມື້ນີ້ຊິໄດ້ລ່ຳລາແລ້ວກໍເດີນທາງກ່ອນ ບັດນີ້ພີ່ນ້ອງເອີຍ ເຂົ້າບ້ານເຂົ້າຊ່ອງ ຫາຊື້ແນວຢູ່ແນວກິນກັບບ້ານເນາະ. ເອົາ ບາຍບາຍເດີພີ່ນ້ອງເດີ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ ສະບາຍດີ.